ແລະມາແລ້ວ ສາວຫົງກໍຊິມາແຈ້ງຂ່າວເລີຍຊະເນາະ ພີ່ນ້ອງເນາະ. ອັນໃດທີ່ຖາມຫາເນາະ ຖາມຫາອ້າຍປາມ FC ຜູ້ໃດທີ່ຖາມຫາອ້າຍປາມ ແບບວ່າເລື່ອງແບບຖ່າຍຄົງຖ່າຍຄລິບ ອັນຖາມຫາເນາະ ແບບຢາກໃຫ້ອອກກ້ອງ ຢາກນັ້ນຢາກນີ້ ກະຕໍ່ໄປນີ້ກະຄືຊິ ອ້າຍເພິ່ນກະຄືຊິບໍ່ໄດ້ຖ່າຍແລ້ວເດີ. ຂູດເອົານະ ຂູດໄວ້ແລ້ວໄປດຳນານຳເຂົາ. ໄດ້ຫຍັງໃຫ້ມັນ? ກໍໄດ້ມາຈ້າງ ເຈົ້າກໍດຳເອງ ໄປວ່າຊັ້ນ ອີກຊື້ໄປຫຸງໃຫ້ໝາກໜຶ່ງ ຈ້າ ຍ່າງ. ໂອ້ ໄຂ່ຕົກ ໄຂ່ຕົກຫາງ. ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທັງ FC ຝັ່ງໄທ ຝັ່ງລາວ ແລ້ວກະຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ສາວຫົງຊິມາຫວ່ານອັນ ຫວ່ານໃນໝາກພິກເຫຼືອຈາກອັນນັ້ນມາແຕ່ບ້ານເນາະ. ໄຜ່ຫຍັງແດງໆນະແມ່? ອັນນັ້ນຊິມາຫວ່ານຢູ່ຄັນແທນາເນາະ FC ເພິ່ນວ່າເອົາໄປຫວ່ານຢູ່ຄັນແທນາເດີ ເພິ່ນວ່າ ອັນບ່ອນນັ້ນ ຄັນແທນາ ບ່ອນສາວຫົງ ອັນບ່ອນແມ່ເພິ່ນປູກໝາກແຕງຫັ້ນແຫຼະເນາະ ກໍເລີຍວ່າຊິໄປຫວ່ານລອງເບິ່ງ ຈັກມັນຊິອອກບໍ່ອອກ ຈັກຊິເປັນແນວໃດເນາະ. ແຕ່ວ່າດິນກໍຊຸ່ມແດ່ຢູ່ນີ້ເດ້. ແມ່ກຳລັງມາແຕ່ນາ ໄປດຳນາຊ່ອຍຍ່າ ຫາກະມາ. ໄປເບິ່ງນຳກັນ. ຮຶບ ວ້າວ ສາວຫົງກໍໄດ້ມາແຕ່ອັນ ມາແຕ່ຕະຫຼາດ. ກະຟ້າວປິດຮ້ານ ຟ້າວປິດຮ້ານ ແລ້ວກະຟ້າວອອກມາຮອດເຮືອນ ຮອດເຮືອນແລ້ວກະອອກມານາຕໍ່ຈົນ ຈັກຊິແມ່ນ ຈັກຊິວ່າປີສັງເນາະພີ່ນ້ອງ. ແຕ່ລະມື້ກະຄືແບບເຮັດງານແຂ່ງກັບເວລາ ພໍມາຮອດນາແລ້ວກະຄ່ຳແລ້ວເດ້ນີ້. ປານນັ້ນຊິໃຫ້ໜ້າງາມເນາະ ແປ້ງກໍບໍ່ໄດ້ທາ ມີແຕ່ສີປາກກັບສີຄິ້ວນີ້ກໍຖືວ່າດີແລ້ວໄດ໋ນີ້ນະ. ຄັນທາເຮັດໜ້າອ່ອງຕ້ອງ ທາແປ້ງກ່ອນເຂົ້າກ້ອງ ມັນກໍຊິເປັນຕາເບິ່ງຢູ່ເນາະພີ່ນ້ອງ. ບໍ່ເປັນຕາເບິ່ງກໍອົດສາເບິ່ງເອົາເນາະ. ຄົນບ້ານນອກບ້ານນາກໍບໍ່ງາມດອກ ຊິໃຫ້ງາມຄືຄົນຢູ່ໃນເມືອງ ເມືອງກຸງມັນກໍບໍ່ໄດ້ແລ້ວເນາະ. ຮອດຈຸດໝາຍປາຍທາງແລ້ວ ໝ່ອງເກົ່າໝ່ອງເດີມ. ອັນນີ້ສາວຫົງກໍຊິເອົາໃສ່ບ່ອນອັນນີ້ແຫຼະ ບ່ອນແມ່ເພິ່ນສັກດຸງ ໃສ່ໝາກແຕງນີ້ແຫຼະເນາະ. ແລ້ວກໍຂີ້ໂພກໍອອກແລ້ວ. ແລ້ວກໍມີ FC ເພິ່ນວ່າສາວຫົງ ອັນ ມື້ນັ້ນເນາະ ມື້ນັ້ນນະ ສາວຫົງອອກມານາເນາະ ນີ້ແຫຼະເນາະພີ່ນ້ອງ ແບບວ່າປິດຮ້ານແລ້ວ ແລ້ວກໍມາບ້ານ ມາບ້ານແລ້ວ ແລ້ວກໍອອກມານາ ອອກມານາແລ້ວກໍສາວຫົງກໍຟ້າວ ມື້ນັ້ນນະໃສ່ເສື້ອສີຂາວຫັ້ນແຫຼະເນາະ. ມື້ທີ່ໄປຖອນກ້າ ກໍຄືສາວຫົງກໍໄປຣີວິວການຖອນກ້າຂອງແບບວ່າ ມັນເປັນແບບໃດ ອີ່ຫຍັງປະມານນີ້ຫັ້ນແຫຼະ. ກໍຄືຕາມທີ່ສາວຫົງຖອນກ້າໃຫ້ເບິ່ງ ແລ້ວກໍຫຼົກກ້າໃຫ້ເບິ່ງນັ້ນ ແລ້ວກໍໄດ້ປະມານສອງມັດເນາະ ກໍບໍ່ໄດ້ຫຼາຍບໍ່ໄດ້ຫຍັງເນາະ. ແຕ່ສາວຫົງນະໃສ່ເສື້ອສີຂາວເນາະພີ່ນ້ອງ ມື້ນັ້ນນະ. ອັນ FC ເຂົາເຈົ້າມາເຫັນແລ້ວກໍວ່າ ອັນ ສາວຫົງນະໃສ່ເສື້ອສີຂາວໄປທຳນາ ວ່າຄິດໄດ້ໄງ ວ່າຊັ້ນ. ໂອ້ ສາວຫົງກໍບໍ່ຈັກແນວຊິວ່າເນາະພີ່ນ້ອງ. ສາວຫົງກໍຫາກໍຮູ້ວ່າ ອັນ ຫ້າມບໍ່ໃຫ້ໃສ່ເສື້ອສີຂາວໄປເຮັດນາ ມັນຜິດບໍ່ ຫຼືວ່າຈັ່ງໃດ ສາວຫົງກໍບໍ່ຮູ້ເນາະ. ອັນນີ້ກໍຄືເວົ້າແບບໂດຍລວມຫັ້ນແຫຼະພີ່ນ້ອງ ສາວຫົງກໍບໍ່ຮູ້ອີ່ຫຼີ ບໍ່ຮູ້ ຕັ້ງບໍ່ຮູ້ອີ່ຫຼີນີ້ແຫຼະວ່າມັນບໍ່ໄດ້ບໍ່ ຫຼືວ່າຈັ່ງໃດເນາະ. ຄວາມຈິງແລ້ວສາວຫົງກໍບໍ່ໄດ້ໄປດຳນາ ບໍ່ໄດ້ອັນນັ້ນເນາະ ແຄ່ແບບໄປຣີວິວວິຖີ ລີຕອງການລູກກ້າແບບບ້ານໆ ແບບບ້ານນອກຄອກນາເຮົານະ ມັນເປັນແນວໃດ ແຄ່ໄປອັນນັ້ນໃຫ້ເບິ່ງຊື່ໆເນາະ ມັນກໍບໍ່ໄດ້ເປື້ອນໄດ້ຫຍັງດອກພີ່ນ້ອງ. ກະຄັນດ່າໄດ້ເຂົາເຈົ້າກໍຄືຊິຢາກດ່າຫັ້ນແຫຼະ ສາວຫົງກໍບໍ່ເຂົ້າໃຈເນາະ. ບໍ່ເຂົ້າໃຈວ່າໃສ່ບໍ່ໄດ້ ຫຼືວ່າຈັ່ງໃດ. ກໍບໍ່ເປັນຫຍັງດອກ ເພິ່ນກໍເປັນຫ່ວງຫັ້ນແຫຼະເນາະ ເພິ່ນຢ້ານເສື້ອເຮົາເປື້ອນພີ່ນ້ອງ. ເສື້ອເຮົາກໍສີຂາວແດ່ ມື້ນັ້ນມັນກໍເຈີດຈະລັດແດ່ເນາະ ມັນກໍເຈີດຈ້າແດ່ ມັນກໍເລີຍແບບ ເພິ່ນກໍເລີຍເປັນຫ່ວງ. ສາວຫົງກໍຊິຫວ່ານໄປເລີຍເນາະພີ່ນ້ອງເນາະ ຫວ່ານໄປຕາມນີ້ແຫຼະ ຢ້ານໄກ່ ຄັນໄກ່ມາກິນກໍຄືຊິບໍ່ເຫັນ ຄັນຝົນຕົກມາຮຳກໍຄືຊິອັນນັ້ນຢູ່ ຫວ່ານລົງຫັ້ນແດ່ກໍຊິໄດ້ຢູ່ບໍ່ນີ້. ຫວ່ານໄປທົ່ວເບິດນີ້ແຫຼະ ໃຫ້ມັນບັກຫຼາຍໆໜຶ່ງໄດ໋ນີ້ນະ ເລີ່ມແສບມືແລ້ວ. ຮຶບ ລຽບຮ້ອຍ. ໂອ້ ໄດ້ມາແລ້ວກໍຊິມາແຈ້ງຂ່າວເລີຍເນາະ. ບ່ອນນີ້ຊະ. ໄດ້ມາແລ້ວ ສາວຫົງກໍຊິມາແຈ້ງຂ່າວເລີຍຊະເນາະພີ່ນ້ອງເນາະ. ອັນ ເລື່ອງທີ່ຊິເວົ້າໃນມື້ນີ້ກໍຄື ເປີດແບບຍິ່ງໃຫຍ່ອະລັງການ ກໍຄື ອັນ ຜູ້ໃດທີ່ຖາມຫາເນາະ ຖາມຫາອ້າຍປາມ FC ຜູ້ໃດທີ່ຖາມຫາອ້າຍປາມ ແບບວ່າເລື່ອງແບບຖ່າຍຄົງຖ່າຍຄລິບ ອັນ ຖາມຫາເນາະ ແບບຢາກໃຫ້ອອກກ້ອງ ຢາກນັ້ນຢາກນີ້ ກະຕໍ່ໄປນີ້ກະຄືຊິ ອ້າຍເພິ່ນກະຄືຊິບໍ່ໄດ້ຖ່າຍແລ້ວເດີ. ຕໍ່ໄປນີ້ກະໄດ້ ຄືຊິບໍ່ໄດ້ອອກກ້ອງນຳແລ້ວ. ສາເຫດນັ້ນກະຄື ອັນ ອ້າຍເພິ່ນ ສາວຫົງກະໄດ້ຄຸຍກັບອ້າຍເພິ່ນເນາະ ວ່າເພິ່ນກະງານຫຼາຍພີ່ນ້ອງ ແລ້ວສາວຫົງກະ ຄັນງານຫຼາຍກະຊິ ເພິ່ນກະວ່າງານຫຼາຍກະແບບວ່າເຮັດວຽກເຮັດງານມັນກະໜັກເນາະພີ່ນ້ອງເນາະ. ຜູ້ໃດທີ່ແບບວ່າເຄີຍໄປເກົາຫຼີ ເຄີຍໄປເຮັດງານຢູ່ຕ່າງປະເທດ ຫຼືວ່າຢູ່ເມືອງນອກເນາະ ກະຊິເຂົ້າໃຈວ່າມີແຕ່ເວລາພັກຜ່ອນແຄ່ແບບເລັກໆນ້ອຍໆ ກັບອັນວັນເສົາວັນອາທິດຫັ້ນ. ບາງເທື່ອວັນເສົານະ ກະອ້າຍເພິ່ນກະເຮັດງານເນາະ ແລ້ວບັດນີ້ກະໄດ້ພັກໄດ້ຜ່ອນກະມີແຕ່ວັນອາທິດ ແລງວັນອາທິດຮອດວັນ ເອີຍ ແລງວັນເສົາຮອດວັນອາທິດ. ແລ້ວບັດນີ້ອ້າຍເພິ່ນກະບໍ່ຄ່ອຍມີເວລາ ແລ້ວສາວຫົງກະເລີຍຕັດບັນຫາອອກ ກະຄືແບບວ່າ ອ້າຍເພິ່ນກະຊິບໍ່ໄດ້ຖ່າຍຄລິບ ແບບວ່າອັບເດດໃຫ້ເບິ່ງແລ້ວເນາະ ກະຄືຊິບໍ່ໄດ້ອອກກ້ອງ ບໍ່ໄດ້ອັດຄົງອັດຄລິບ ອັນ ມາອອກຊ່ອງສາວຫົງແລ້ວ ປະມານນີ້ເນາະພີ່ນ້ອງ. ອັນນີ້ກະຄືເວົ້າໃນເນື່ອງໃນທີ່ແບບວ່າ FC ຖາມຫາບໍ່ ປະມານນີ້ນະ ຢ້ານແບບວ່າຖາມຫາແຫຼະ ຢ້ານແບບວ່າຖາມຫາແຫຼະ ແບບບໍ່ໄດ້ຖ່າຍໃຫ້ເບິ່ງ ຢ້ານເສຍຄວາມຮູ້ສຶກຄົນທີ່ຖາມເນາະພີ່ນ້ອງ ຢ້ານເສຍຄວາມຮູ້ສຶກແບບວ່າ FC ສາວຫົງກະເລີຍແບບມາແຈ້ງໃຫ້ FC ໄດ້ຟັງນຳກັນເນາະ ວ່າອ້າຍເພິ່ນບໍ່ຄ່ອຍມີເວລາເລີຍເນາະພີ່ນ້ອງເນາະ ເຮັດງານ ເຮັດງານ ຊິເວົ້າແລ້ວກະເຮັດງານໜັກຫັ້ນແຫຼະເນາະ ຜູ້ໃດທີ່ແບບວ່າເຄີຍໄປທຳງານຕ່າງປະເທດ ຜູ້ໃດທີ່ແບບວ່າຍາດພີ່ນ້ອງໄປ ເຂົາເຈົ້າກໍຊິຮູ້ຫັ້ນແຫຼະວ່າບໍ່ຄ່ອຍມີເວລາເນາະພີ່ນ້ອງເນາະ. ແລ້ວສາວຫົງກໍເລີຍເວົ້າກັບອ້າຍເພິ່ນວ່າ ບໍ່ເປັນຫຍັງ ແລ້ວກໍເພິ່ນກໍຊິບໍ່ໄດ້ຖ່າຍ ແລ້ວສາວຫົງກໍ ບໍ່ຖ່າຍກໍບໍ່ຖ່າຍເນາະ ກໍຢາກໃຫ້ແບບວ່າວັນອາທິດວັນຫຍັງກະຢາກໃຫ້ເພິ່ນພັກຜ່ອນເຕັມທີ່ ຄັນແບບວ່າເພິ່ນໄປຫຼິ້ນໄປທ່ຽວກະເຕັມທີ່ໄປເລີຍເນາະພີ່ນ້ອງ. ຕອນນີ້ກະຄ່ຳແລ້ວນີ້ ມາເທື່ອໃດກະຄ່ຳຍາມນັ້ນ ແຕ່ວ່າມັນຊິມີຖຽງນາໃນຫັ້ນນະ ຖຽງນາໃນລຸ່ມນະເນາະ ລຸ່ມນາສາວຫົງ ນາປ້າຫັ້ນແຫຼະເນາະ. ເພິ່ນມາຊື້ເອົານາເຂົາເຈົ້າ ແລ້ວອອກມານອນນາ ແລ້ວບັດນີ້ລາວກໍບໍ່ໄດ້ເຂົ້າບ້ານເນາະ ແຕ່ວ່າຖຽງນານະຫ່າງໆກັນອີ່ຫຼີອະລໍ ພຸ້ນ ມັນເປັນນາແຄມທາງຢູ່ ແຕ່ວ່າມັນຊິວ່າແນວໃດເນາະ ມັນເປັນແບບແຄມທາງໃຫຍ່ຢູ່ ແຕ່ເຮືອນຖຽງນາອີ່ຫຍັງນະ ມັນຊິຫ່າງກັນ. ອັນນ່າເຮືອນຂອງເຂົາພີ່ນ້ອງຄືກັນພຸ້ນ ຢູ່ໃກ້ໆ ເຫັນແຕ່ສັງກະສີ ສີຟ້າໆ ສີທະເລ ແລ້ວກະຖຽງອັນໜຶ່ງກະຢູ່ພຸ້ນ ແລ້ວກະຕໍ່ໄປອີກກະຊິມີຢູ່ເນາະຖຽງນາ ແຕ່ກະຊຸມື້ນີ້ເຂົາເຈົ້າບໍ່ຄ່ອຍນອນນາລະພີ່ນ້ອງ ມີແຕ່ເຂົາແມ່ເນາະ ແມ່ສາວຫົງນີ້ແຫຼະນອນນາ ກະນອນແຄ່ຊົ່ວຄາວ ນອນແຄ່ແບບວ່າພໍ ສາເຫດທີ່ນອນນະກໍຄືມີງົວມີອີ່ຫຍັງຫັ້ນແຫຼະເນາະ ແບບວ່າມັນບໍ່ມີບ່ອນລ້ຽງ ຄັນເອົາເຂົ້າເມືອບ້ານກໍບໍ່ມີບ່ອນລ້ຽງ ເດີ່ນມັນກໍບໍ່ກວ້າງຫັ້ນເດ ແລ້ວກໍເລີຍເດີ່ນຢູ່ນານີ້ນະມັນກວ້າງເນາະ ເພາະວ່າເຮັດຮົ້ວໃຫ້ງົວໂດຍສະເພາະເລີຍ ອ້ອມໆໆໆແຖວນາເຮືອແຖວນັ້ນນະ ກໍເລີຍມີເດີ່ນ ກໍເລີຍລ້ຽງຢູ່ນາ ງົວກໍບໍ່ໄດ້ເອົາເຂົ້າໄປ ກໍເລີຍອອກມາເບິ່ງງົວເບິ່ງຫຍັງ ເພາະວ່າຍາມນີ້ເຂົາເຈົ້າໃຫ້ຜູກເນາະ ໃຫ້ລ້ຽງ ໃຫ້ຜູກ ໃຫ້ແບບໃສ່ເຊືອກຜູກຫັ້ນນະ ແບບເບິ່ງຮັກສາຊ່ອຍກັນ ຢ້ານແບບມັນມາກິນເຂົ້າກິນນ້ຳຂອງໝູຂອງຫຍັງຫັ້ນແຫຼະ ຕ່າງຄົນຕ່າງລ້ຽງ ຜູ້ໃດມີງົວມີຫຍັງກໍໄດ້ ແຕ່ວ່າຄວາຍນີ້ ຢູ່ບ້ານສາວຫົງນີ້ຊິບໍ່ຄ່ອຍຢາກມີແລ້ວເນາະ ບໍ່ຮູ້ວ່າໄປໃສເບິດ. ຕັ້ງແຕ່ສາວຫົງໃຫຍ່ມານີ້ກໍເຫັນຄວາຍ ສະກົດບໍ່ເປັນເນາະ ເຫັນຄວາຍນັບເທື່ອໄດ້ເນາະ ເພາະວ່າຕັ້ງແຕ່ໃຫຍ່ມານີ້ກໍເຄີຍເຫັນແຕ່ງົວເນາະ ແລ້ວກໍບໍ່ຄ່ອຍເຫັນຄວາຍແລ້ວ. ເອົາ ບາດນີ້ສາວຫົງກໍຊິໄດ້ເມືອແລ້ວເດ້ພີ່ນ້ອງເອີຍ ແຕ່ວ່າຮູ້ສຶກວ່າຢູ່ໃນທົ່ງນານີ້ນະ ຮູ້ສຶກວ່າແບບອາກາດມັນແບບວ່າງຽບສະຫງົບດີເນາະ ມັກແບບນີ້ ຄັນມີຕູບນ້ອຍໆເນາະ ມີໄຟຈັກອັນນັ້ນກໍຄືນອນເຢັນ ນອນເຢັນຢູ່ໃນຕູບນ້ອຍນີ້ຄືຊິອັນນັ້ນຢູ່. ສຽງກົບສຽງຂຽດກໍເລີ່ມຮ້ອງແລ້ວເນາະ ອອບແອບ ອອບແອບແລ້ວ. ໂອ້ຍ ແສບມືນີ້ນະ ປາບໆໆຢູ່ ມັນອອກຮ້ອນ ບາຍໝາກພິກຫວ່າງໜຶ່ງນີ້ນະ. ດຽວເມືອກໍຊິໄປລ້າງແລ້ວເນາະ. ສຳລັບຄລິບນີ້ເນາະພີ່ນ້ອງເນາະ ສາວຫົງກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີ. ກໍຄືມື້ນີ້ກໍມາແຈ້ງຂ່າວສ່ຳນີ້ແຫຼະເນາະພີ່ນ້ອງເນາະ ມາປູກໝາກເຜັດ ແລ້ວກໍມາແຈ້ງຂ່າວເລື່ອງອ້າຍເພິ່ນຊິບໍ່ໄດ້ອອກຄລິບນຳສາວຫົງແລ້ວ ເນື່ອງຈາກວ່າອ້າຍເພິ່ນບໍ່ມີເວລາເນາະ ມີຢູ່ກະຢາກໃຫ້ເພິ່ນພັກຜ່ອນເຕັມທີ່ໄປເລີຍເນາະ ແບບວ່າບໍ່ຢາກໃຫ້ເພິ່ນແບບມາຖ່າຍຄົງຖ່າຍຄລິບຫຍຸ້ງຍາກນຳສາວຫົງອີກ. ສາວຫົງນີ້ກະເຮັດໄປຜູ້ດຽວນີ້ແຫຼະພີ່ນ້ອງ. ຄັນຜູ້ໃດທີ່ວ່າຍັງຮັກຍັງແພງສາວຫົງຢູ່ກະຊັບພອດສາວຫົງໂດຍການເບິ່ງຄລິບເນາະພີ່ນ້ອງເນາະ. ຜູ້ໃດທີ່ແບບວ່າບໍ່ມັກກະບໍ່ເປັນຫຍັງ ແຕ່ບາງຄົນກໍມີເຂົ້າມາເລື້ອຍໆ ພີ່ນ້ອງ ດ່າມົງດ່າມ້າອີ່ຫຍັງນັ້ນແຫຼະ. ແຕ່ບາງຄລິບ ບາງຄອມເມັນສາວຫົງກໍບໍ່ໄດ້ເອົາມາຂຶ້ນດອກ ບໍ່ຢາກໃຫ້ມັນເປັນດ່າມົງດ່າມ້າແລ້ວເນາະ. ບາງເທື່ອກະເຮົາບໍ່ໄດ້ເຮັດຫຍັງຜິດກະເວົ້າໃຫ້ເຮົາຫັ້ນນະ ມັນກໍເລີຍແບບ ມັນກໍເລີຍເປັນອັນແບບວ່າ ໂອ້ຍ ຢາກມາແກ້ໂຕ. ຄັນເຮົາແບບວ່າປ່ອຍເລີຍຕາມເລີຍ ແບບເສີຍເຕີຍໄປເລີຍ ມັນກະຈັກຊິວ່າຈັ່ງໃດ ມັນຄາໃຈເນາະພີ່ນ້ອງເນາະ. ນັ້ນແຫຼະ ອີ່ຫຍັງທີ່ມັນແບບບໍ່ເວົ້າບໍ່ເຄຍບໍ່ຫຍັງ ບາງຄົນເຂົາເຈົ້າ ຄັນເຮົາບໍ່ເວົ້າເຂົາເຈົ້າກໍບໍ່ຮູ້ເນາະ ກໍເລີຍມາເວົ້າໃຫ້ມັນເຂົ້າໃຈຕົງກັນ. ບາຍບາຍ ພໍ້ກັນໃໝ່ຄລິບໜ້າ.